ສະບາຍດີບັນດາທ່ານ, ມື້ນີ້ທາງເຄລິງຈະມີການແນະນຳກ່ຽວກັບແຜນການການຕະຫຼາດ. ຄືຜ່ານມານີ້ບັນດາທ່ານ ພວກເຮົາເຮັດວຽກ ແຕ່ພວກເຮົາຍັງບໍ່ທັນເຂົ້າໃຈກ່ຽວກັບການຈ່າຍຄ່າໂບນັດຕ່າງໆ. ມື້ນີ້ທາງເຄລິງພວກເຮົາຈະແນະນຳ. ໃນເວລາບັນດາທ່ານພວກເຮົາເຮັດວຽກຄົນດຽວ ພວກເຮົາຈະໄດ້ຮັບຫຍັງ? ໃນເວລາທີ່ບັນດາທ່ານພວກເຮົາຂາຍຜະລິດຕະພັນ, ຜະລິດຕະພັນຈະມີ BV ຫຼືວ່າຄະແນນ. ແຕ່ລະເດືອນເຄລິງຈະຮຽກຮ້ອງບັນດາທ່ານຂາຍ 400 ຄະແນນເທົ່ານັ້ນ. ຢູ່ໃນນີ້ພວກເຮົາຈະຍົກຂາຍກໍລິຟິວຢ່າງດຽວ. ກໍລິຟິວຈະມີລາຄາ 220,000 ກ່ອງໜຶ່ງ 32 BV. ດັ່ງນັ້ນ 400 BV ບັນດາທ່ານຕ້ອງການຂາຍ 13 ກ່ອງ ຢູ່ຕົ້ນເດືອນຫາທ້າຍເດືອນ ຫຼືພວກເຮົາຢາກໄດ້ໂປຣໂມຊັນ ພວກເຮົາຈະຊື້ຢູ່ໃນບິນໜຶ່ງ ບິນດຽວ. 13 ກ່ອງກໍລິຟິວນີ້ຈະມີລາຄາ 2,860,000 ກີບ. ໃນເວລາເຮົາຂາຍໄດ້ 2,860,000 ກີບ ພວກເຮົາຈະໄດ້ຮັບ 10% ຂອງການຂາຍ ຄືພວກເຮົາຈະໄດ້ຮັບ 260,000 ກີບ ເພາະວ່າພວກເຮົາຕ້ອງເສຍ 1.1 ໃຫ້ທາງອາກອນ ແລະ 10% ຢູ່ໃນໃບເງິນເດືອນຈະສະແດງຢູ່ບ່ອນນີ້. ນອກຈາກນັ້ນ ບັນດາທ່ານ ພວກເຮົາຈະໄດ້ຮັບກໍລິຟິວແຖມສອງກ່ອງ ຕົກເປັນເງິນກີບ 440,000 ກີບ ແລະ ໃນເວລາບັນດາທ່ານພວກເຮົາສຳເລັດ 400 BV ທາງບໍລິສັດເຄລິງຈະແບ່ງເປັນສອງແຜນການ ເພື່ອຈ່າຍໂບນັດໃຫ້ບັນດາທ່ານ ແລະ 200 BV ຢູ່ແຜນການ B ພວກເຮົາຈະໄດ້ຄູນກັບ 6% ຕົກຢູ່ 12 ຣິງກິດ ຕົກເປັນເງິນກີບ 24,000 ກີບ. ດັ່ງນັ້ນ ໃນເວລາບັນດາທ່ານຮັບໃບເງິນເດືອນ ບັນດາທ່ານຈະໄດ້ເຫັນວ່າ 24,000 ກີບຢູ່ບ່ອນນີ້ ແລະ ລວມທັງໝົດຢູ່ໃນໃບເງິນເດືອນນີ້ ບັນດາທ່ານຈະໄດ້ຮັບ 724,000 ກີບ. ແລະ ໃນກໍລະນີບັນດາທ່ານພວກເຮົາຈະມີດາວລາຍໜຶ່ງຄົນ ພວກເຮົາຈະໄດ້ຮັບໂບນັດແນວໃດ? ໃນເວລາບັນດາທ່ານພວກເຮົາກໍສຳເລັດ 400 ແລະ ຊ່ວຍຄົນຢູ່ລຸ່ມເຮົາກໍສຳເລັດ 400 ພວກເຮົາຈະໄດ້ຮັບຄືຢູ່ເງິນເດືອນເກົ່າຂອງບັນດາທ່ານ 724,000 ກີບ, ແຕ່ມາຮອດນີ້ພວກເຮົາຈະໄດ້ຮັບ 700,000 ເພາະວ່າ 24,000 ກີບພວກເຮົາຈະໄດ້ໄລ່ແບບໃໝ່. ແລະ ໃນເວລາບັນດາທ່ານພວກເຮົາມີໜຶ່ງຄົນນີ້ສຳເລັດ 400 BV ພວກເຮົາຈະໄດ້ຮັບການບຳເໜັດ 8,000 ກີບຕໍ່ຄົນ, ຢູ່ໃນໃບເງິນເດືອນມັນຈະສະແດງຢູ່ຈຸດນີ້. ນອກຈາກນັ້ນພວກເຮົາກໍໄດ້ຮັບການພັດທະນາ 24,000 ກີບ, ຢູ່ໃບເງິນເດືອນຈະສະແດງຢູ່ຈຸດນີ້. ນອກຈາກນັ້ນບັນດາທ່ານພວກເຮົາຈະໄດ້ຮັບຄ່າແນະນຳ ຫຼືວ່າເນັດດີເລີມ 120,000 ກີບຕໍ່ຄົນ. ລວມທັງໝົດບັນດາທ່ານພວກເຮົາຈະໄດ້ຮັບ 852,000 ກີບ. ໃນເວລາທີ່ພວກເຮົາມີສອງຄົນເປັນດາວລາຍ ແລະ ເຂົາເຈົ້າກໍເຮັດວຽກຄືເຮົາ ສຳເລັດ 400 BV ໃນກໍລະນີບັນດາທ່ານພວກເຮົາຈະໄດ້ຮັບໂບນັດແນວໃດ? ແຕ່ລະຄົນສຳເລັດ 400 BV ຢູ່ລຸ່ມເຮົາ ພວກເຮົາຈະໄດ້ຮັບຄ່າແນະນຳຜູ້ໜຶ່ງ 120,000 ກີບ. ຢູ່ນີ້ພວກເຮົາຈະມີສອງຄົນ ໝາຍຄວາມວ່າເຮົາຈະໄດ້ຮັບ 240,000 240,000 ຢູ່ໃນໃບເງິນເດືອນມັນຈະສະແດງຢູ່ຈຸດນີ້. ນອກຈາກນັ້ນພວກເຮົາກໍໄດ້ຮັບການບຳເໜັດຜູ້ລະ 8,000 ກີບ, ພວກເຮົາຈະໄດ້ຮັບເປັນ 16,000 ກີບ ສະແດງຢູ່ຈຸດນີ້. ນອກຈາກນັ້ນ ພວກເຮົາຈະໄດ້ເລື່ອນຂັ້ນເປັນຂັ້ນ 9% ເພາະວ່າຄະແນນຂອງພວກເຮົາໄດ້ສະສົມມາໄດ້ 2,000 ຄະແນນແລ້ວ ແລະ ຂັ້ນຢູ່ລຸ່ມເຮົາຍັງເປັນ 6% ແລະ ພວກເຮົາຈະໄດ້ກິນຜິດດ່ຽງຢູ່ໃນຈຸດນີ້ ແລະ ຕົກເປັນເງິນກີບ 60,000 ກີບ ຢູ່ໃນໃບເງິນເດືອນບັນດາທ່ານຈະເຫັນຢູ່ໃນຈຸດນີ້ ແລະ ລວມທັງໝົດບັນດາທ່ານພວກເຮົາຈະໄດ້ຮັບ 1,016,000 ກີບ. ດຽວນີ້ໃນກໍລະນີບັນດາທ່ານພວກເຮົາມີດາວລາຍສາມຄົນ ແລະ ແຕ່ລະຄົນກໍສຳເລັດ 400 ຄະແນນຄືບັນດາທ່ານ, ໃນກໍລະນີນີ້ພວກເຮົາຈະໄດ້ຮັບຫຍັງ? ຄືພວກເຮົາຈະໄດ້ຮັບ 8,000 ກີບຕໍ່ຄົນ ຄູນກັບສາມຄົນ ຕົກຢູ່ 24,000 ກີບ ຢູ່ໃນໃບເງິນເດືອນຈະສະແດງຢູ່ຈຸດນີ້. ນອກຈາກນັ້ນພວກເຮົາກໍໄດ້ຮັບການບຳເໜັດພັດທະນາ ຕົກເປັນເງິນ 72,000 ກີບ ແລະ ພວກເຮົາກໍໄດ້ຮັບຄ່າແນະນຳ ຫຼືວ່າເນັດດີເລີມ ສາມຄົນ ຄູນກັບ 120,000 ຕົກຢູ່ 360,000 ກີບ. ນອກຈາກນັ້ນ ພວກເຮົາຈະໄດ້ຮັບສ່ວນເພີ່ມ ຫຼືວ່າໜຶ່ງຄະແນນທົ່ວໂລກຂອງບໍລິສັດເຄລິງສາກົນຈ່າຍໃຫ້ພວກເຮົາ ຕົກຢູ່ 360,000 ກີບ. ເພາະວ່າກໍລະນີສາມຄົນຢູ່ບັນດາທ່ານນີ້ປິດ 400 ແລ້ວພວກເຮົາຈະໄດ້ຮັບເງິນນີ້ ລວມທັງໝົດພວກເຮົາຈະໄດ້ຮັບ 1,516,000 ກີບ. ໂຕນີ້ຄືວ່າເປັນສູດທີ່ເຂົ້າໃຈງ່າຍ ແລະກະເປັນການລິເລີ່ມທີ່ໃນເວລາບັນດາທ່ານພວກເຮົາເລີ່ມເຮັດວຽກກັບເຄລິງ. ຂໍຂອບໃຈທຸກທ່ານທີ່ໄດ້ຮັບຟັງ ແລະເບິ່ງນຳ. ຖ້າມີອັນໃດບໍ່ເຂົ້າໃຈກໍສາມາດເບິ່ງຕື່ມຢູ່ໃນປຶ້ມຄູ່ມື.